ຂ່າວດີນະມື້ນີ້ນະ ເງິນຊື້ລົດໄຖກະມີ 45,000 ຄືເກົ່າ ແຕ່ວ່າມີຂ່າວດີອີ່ຫຼີ ກະເປັນພໍ່ຮັກເນາະ ພໍ່ຮັກຕູ້ສິດພີ່ນ້ອງ ເພິ່ນບໍ່ອອກຊື່ອອກນາມ ເພິ່ນຢູ່ສະຫະລັດອາເມລິກາພຸ້ນແຫຼະ ເປັນພໍ່ຮັກຄົນທຳອິດທີ່ວ່າເພິ່ນຝາກມາ 15,000 ບາດນັ້ນແຫຼະ ເພິ່ນກໍໄດ້ໂທມາມື້ເຊົ້ານີ້ເນາະ ເພິ່ນໄດ້ໂທມາແລ້ວກໍລົມກັນ ເວົ້າກັນ ເວົ້າກັນເລື່ອງລົດໄຖມະນາວນີ້ແຫຼະເປັນຫຼັກເນາະ ເລື່ອງລົດໄຖນີ້ແຫຼະ ເພິ່ນກໍວ່າບໍ່ໃຫ້ຕົກມົກຕົກໃຈ. ໃຫ້ເອົາຄົນຂີ້ໄຫ້ ເດ້ ເດ້ ໃຜອັນນີ້ລູກ ເດ້ ໝໍນີ້ເປັນໄຂ້ທຸກຄົນເອີຍ ໄຫ້ ເຮັດແນວໃດກໍບໍ່ຢູ່ນີ້ນະ ແພງລູກ ແພງ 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 ຈັບມານຳ ຈັບກ້ອງ ມາ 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 ແພງ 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 ແພງ. ເອົາເຂົ້າດັງລູກ. ແພງ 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 ປິ່ນກ້ອງໄປພຸ້ນ. ເຊັດນ້ຳຕາ ເຊັດນ້ຳຕາ. ແພງ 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 ນີ້ ນີ້ ກ້ອງເຈົ້ານີ້ ນີ້ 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 ເປັນໄຂ້ທັງພໍ່ທັງລູກ ໂອ້ຍ ພໍ່ກໍຍັງບໍ່ເຊົາຊ້ຳ ສຽງກໍ ສັກຢາເບິດສີ່ເຂັມມື້ວານນີ້ກະ ລູກເປັນອີກ ແພງລູກແພງ ໃສ່ ໃສ່ ໃສ່ລູກໃສ່ ອັນນີ້ເດັກນ້ອຍເປັນເນາະ ອັນນີ້ເວົ້າກໍບໍ່ໄດ້ ຊາດຂີ້ດຽດອາກາດທຸກຄົນເອີຍ ຊັງອາກາດຮ້ອນນີ້ ຮ້ອນກໍຮ້ອນໂພດ ອາບນ້ຳຫຼາຍກໍຜິດ ເຮັດຈັ່ງໃດ? ອີ່ຕົນແຕ່ລູກນີ້ແຫຼະເດັກນ້ອຍ ຂະໜາດຜູ້ໃຫຍ່ຍັງຈົນຊິຕາຍນະຂ້ອຍນະ ຈົນສັກຢາເບິດສີ່ເຂັມ. ແພງລູກແພງ ແພງ ໝາກບານບໍ່ລູກ ໝາກບານເຈົ້າແຫຼະອັນນີ້ ນີ້ເພິ່ນເບິ່ງໝາກບານເດ້ທຸກຄົນ. ເອົາໄວໆເດີ ທຸຍາດູ ທຸຍາບໍ່ ຢາກໄດ້ໝາກບານ ນີ້ ນີ້ໝາກບານນີ້ ນີ້ ເຕະມາພີ້ລູກ ເຕະມາພີ້. ລູກ ແພງລູກ ແພງ ແພງ ໜ້າຕາກໍມີແຕ່ຕຸ່ມແດງໆເດ້ ຈັກວ່າໄຂ້ອອກຕຸ່ມບໍ່ຈັກແລ້ວນະ. ແພງລູກແພງ ໃຜຊິຮ້າຍເຈົ້ານະ ບໍ່ມີໃຜ ໄດ້ບັກບານ ເອົາລົງບໍ່ ເອົາລົງ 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 ເອົາ ລິ້ນ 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 ເຮັດອະໄລ ແພງ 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 ມາ ມາ ພໍ່ອຸ້ມມາ ມາ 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 ພໍ່ອຸ້ມມາ ມາ ພໍ່ອຸ້ມມາ. ອັນນີ້ອີ່ແມ່ເດ້ ອັນນີ້ອີ່ແມ່ເດ້. ໄຫ້ຫຼາຍມັນຍັງຂີ້ມູກອອກຫຼາຍເດ້ລູກ. ເພາະວ່າຊິຖ່າຍມະນາວ. ສະບາຍດີ. ຫັ້ນ ຫັ້ນ ໃຜມາລູກ? ມະນາວມາຫຼິ້ນນຳເດ້ ມະນາວມາຫຼິ້ນນຳເດ້. ພໍ່ເປັນຫຍັງບໍ່ເຊົາຊ້ຳ. ນີ້ ນີ້ໝູນີ້ເດ້ ນີ້ໝູນີ້ໃນກ້ອງເດ້. ໝູນີ້ໄຫ້ແລ້ວ. ແຕ່ເກົ່າຖ່າຍໂມເນ່ ເຫັນແຕ່ຮອຍຍິ້ມຂອງໂມເນ່ ເຫັນແຕ່ໂມເນ່ທຸຍານົບມືເນາະ. ອັນນີ້ໂມເນ່ໄຫ້ມື້ນີ້ ເດ້ ເດ້ ໂມເນ່ຢູ່ໃນເດ້. ເຊົາໄວໆເດີລູກເດີ. ສັກຢາບໍ່? ຊິໄປສັກຢາບໍ່? ຈຸບບໍ່? ມື້ອື່ນບໍ່? ສັກຢາຢູ່ມຸກບໍ່? ແຕ່ເກົ່າໄປມຸກຈັ່ງເຊົານີ້ ດຽວກັບຍ່າເພິ່ນ ເປັນຫຍັງກໍຕ້ອງໄດ້ໄປມຸກຈັ່ງເຊົາ. ໃສ່ລູກ ໃສ່ອັນນີ້ ອັນນີ້ ອັນນີ້ ຢາດີກະເພາະ ອັນນີ້ຂອງຍ່າ ອັນນີ້ ອາໂມຈິນເຈວ ອັນນີ້ ແອມມາໂຄນ ອັນນີ້ ອັນດູດນ້ຳກ່ອນລູກ ດູດນ້ຳກ່ອນ ແມ່ນ້ຳກ່ອນ ຈັ່ງມີແຮງໄຫ້. ຕອນບໍ່ມີແຮງໄຫ້ໄດ້ຈັ່ງໃດນະ ໄຫ້ເອົາສະໝອງ ແຫວ່ງ ແຫວ່ງ. ເອົາ ເອື້ອຍມະນາວເອົາໄວ້ໃຫ້. ຂີ້ມູກກໍໄຫຼເດ້. ຫາກະໄຫ້ຕອນຕື່ນກິນນີ້ບໍ່ເຮີ້ຍ? ຕອນມາ ໃຊ່ ເອີຍ ຢາກໄດ້ອັນນີ້ບໍ່? ຢາກໄດ້ອັນນີ້ ຢາກໄດ້ບ່ວງ. ໂອ້ຍ ຄົນຕື່ນນອນມາຢາກໄຫ້ຊື່ໆດອກ. ອັນນີ້ໄຫ້ເອົາສະໝອງ ອັນນີ້ ໄຫ້ເອົາສະໝອງຊື່ໆ ອັນນີ້. ແພງລູກ ແພງ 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 ແພງ. ໄຫ້ຫຼາຍເມື່ອຍເດ້ ເມື່ອຍເດ້ ໄຫ້ຫຼາຍນະ. ອັນນີ້ ມະນາວປິ່ນໜ້າໃສ່ກ້ອງນະແມ່ມະນາວ. ດຽວຖ່າຍແຕ່ມື້ນີ້ນະ. ສະບາຍດີແລ້ວບໍ່? ສະບາຍດີແລ້ວ ສະບາຍດີ. ມື້ນີ້ກໍຖ່າຍ ມະນາວກໍຖ່າຍ ກະເທີນມາເດ້ເນາະ. ແມ່ຕິນຸ້ຍອັດສຽງໄວ້ວ່າ ຖາມໝູ່ເດີ ຕອນ 3 ໂມງ 4 ໂມງວ່າ ເພິ່ນຊິມາພີ້ບໍ່? ແມ່ນ. ເພິ່ນຊິມາຫຼິ້ນ ເພິ່ນຊິມາຫຼິ້ນ. ນຳອາລົມບໍ່ທັນເນາະ ອັນນັ້ນກະ ບຸດອ້າຍບຸດດີຢູ່ເນາະ ອັນນັ້ນກະໄດ້. ໃຫ້ລູກ ພໍ່ກໍພໍໆ ມຶງໃນສຽງນະ ສັກອີກ ສັກມື້ວານນີ້ກະ ຕອນແລງກະສັກອີກສອງເຂັມໄດ້ອັນນະ. ແມ່ນ ສັກຢາເຊົາໄວຢູ່. ບືນນີ້ ບືນນີ້ ບືນ. ໃຊ້ຜ້າອ້ອມນ້ອຍເດ້ ເຫັນບໍ່ມະນາວ? ຜ້າອ້ອມນ້ອຍນະ ແມ່ນເດ້ ເປັນໝູດ ຜ້າອ້ອມໂມນີ້ເດ້ ຜ້າອ້ອມໂມນີ້ ເປັນຂີ້ມູກ ເອົ້າ ເອົ້າ. ຄົນບັດແຕ່ເກົ່າບັດບໍ່ໄດ້ໄຫ້ເນາະ ມີແຕ່ຫົວໄດ້ເນາະ ມະນາວເນາະ. ນີ້ຖືວ່າລະມຸນມັດໃນກະໂຕລາວແຮງອີ່ຫຼີ ອັນນີ້ນະ. ນີ້ຕັກກິນ ບ່ວງຕັກກິນ ອຳ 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 ນີ້ ເຈົ້າຫາກໍມາແຕ່ນາບໍ່? ປະມານ ແດດຊ້ຳ ຖືກົບມາ ຖືກົບມາ ສາກໂທລະສັບເລີຍບໍ່? ສາກ ມາສາກອີກ. ເຂົ້າມື້ວານນີ້ໄດ້ອອກໄປນາບໍ່ວານ? ແບ່ງເປັນເຮືອນຖັງໜຶ່ງ ເອົາໄປນາພ້ອມ. ຮ້ອນເນາະ ມີຖີບຢູ່ບໍ່ ຢູ່ນານະ? ຢູ່ໄມ້ຫົວຕອກໃຊ່ໄໝ? ເດ້ລາວມາເລີຍຫັ້ນນະ. ໃຊ້ກະແຈລົດຈັກຢູ່. ລົດຈັກໃຜ? ກະແຈລົດໃຫຍ່ ເດ້ ລາວມາພໍດີ. ແລ້ວແຕ່ອາລົມລາວ ສາວກຶມກໍໄດ້ ຄົນຄ້າຂາຍ ຍາມມາຮ້າຍກໍຮ້າຍ ຮ້າຍໄວດີໄວ ຮ້າຍແບບບອກຫັ້ນແຫຼະ ຄຳວ່າບໍ່ໄດ້ໃຈເພິ່ນກໍແຈກກະແຈກໄປທາງ ບໍ່ໄດ້ຊາເນາະ ມະນາວເນາະ. ແຕ່ວ່າຄວາມດີລາວຫຼາຍ. ໃຊ່ ໄດ້ຫຼິ້ນເລີຍເດ້ມະນາວ. ໃຊ່ ເປັນຫຍັງອັນນີ້? ບ່ວງ ອັນນີ້ບ່ວງ ບ່ວງ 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 ບ່ວງ. ໃຊ່ ໃຊ່ຫູເດ້ ຫູເດ້ຊະ. ຍັງບໍ່ມີອາລົມຫຼິ້ນ. ແຕ່ເກົ່າຄັນວ່າຫູເດ້ຊະ ຕາເດ້ຊະ ຫູດັງເດ້ຊະ ຜົມເດ້ຊະ ໄດ້ ເຮັດທີ່ນອນເດ້ຊະ ເຮັດແລ້ວແຫຼະ. ບໍ່ເຮັດ ບໍ່ເຮັດ ບໍ່ມີອາລົມກໍບໍ່ເຮັດ. ຕຸ່ມເນາະ ນະເນາະ. ເພິ່ນເອົາໝາກໂມມາແຈກບໍ່ຈັກ. ຢ້ານແມ່ສາລາເພິ່ນຊື້ໝາກໂມແຈກເນາະ. ໃສ່ກະເປົາຂາຍໄດ້ ບໍ່ຈັກແລ້ວ. ມາວິກລູກເຮຍນະ ເກັບຂຶ້ນນີ້ລະ. ມາຊິທາໃຫ້ນ້ອງ ຈັບມາ. ໄຂ້ອີ່ຫຼີອະລໍ ພີ່ນ້ອງເອີຍ ຮັກສາສຸຂະພາບເດີ ເຈົ້າກໍໄດ້ ຍັງບໍ່ມີເງິນມີຄຳນະ ເປັນມາລະຍາກເດ້. ຖ່າຍເສື້ອໄວ້ ຖ່າຍເສື້ອ ຖ່າຍເສື້ອ ຖ່າຍເສື້ອນະ. ກໍຊິໄປຫາແພດຫາໝໍ ກາງຄ່ຳກາງຄືນ. ໃສລູກ ໃສນ້ອງບໍ່? ໝູ່ເຈົ້າບໍ່? ໝູ່ມາບໍ່? ຫຶ? ໄດ້ຍິນສຽງເດັກນ້ອຍເດ້. ຫູຕັ້ງແຫຼະ ເພື່ອນເພິ່ນເດ້ພີ່ນ້ອງ ຄັນຊ່ຳກັນເດ້ເນາະ. ເອົາ ກ່ອນອື່ນເບິດກະ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງທີ່ຮັກແພງ FC ທຸກຄົນທຸກທ່ານ ພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະ ຕ່າງປະເທດ ພີ່ນ້ອງ ພົບພໍ້ກັນກັບຕຸສິດປັນສຸກ ພີ່ນ້ອງເອີຍເນາະ. ສຽງກໍຢາກປ່ຽນເດີພີ່ນ້ອງເດີ ປ່ຽນຢູ່ບໍ່? ປ່ຽນຢູ່. ສຽງປ່ຽນແຫຼະພີ່ນ້ອງເອີຍ. ພໍໆ ມື້ນີ້ກໍມີນ້ອງ ໂຄດວ່າຂີ່ໄວແລ້ວ ຂີ່ລົດກໍໄດ້ເນາະ. ພົບກັບນ້ອງໂມເນ່ ພີ່ນ້ອງໂມເນ່ເນາະ. ໂມເນ່ ຫຼືວ່ານາງສະໄໝພອນ ນ້ອງມະນາວ. ພໍ້ກັນໃນຄລິບນີ້ ເຫັນເດັກນ້ອຍຂີ້ໄຫ້ ງົວບໍ່ ຫຼືຄົນ ເບິ່ງດູຫາ ມະນາວແລ່ນເບິ່ງດູບາດໜຶ່ງ ມັນເຂົ້າທາງນະ. ຄັນງົວໄລ່ໆອອກເດີ. ງົວບໍ່? ໄລ່ມັນອອກ ມະນາວ. ໃຫ້ເພິ່ນໄລ່ງົວອອກພີ່ນ້ອງ. ຄົນລະກະຢ່າ ຄັນຄົນນະ ຄົນເມົາຂີ້ແກບບໍ່? ຢ່າເຂົາຊະ. ຕັກອັນນີ້ລູກນີ້ ອັນນີ້ຕັກ ນີ້ຕັກ ຕຸ້ຍ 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 ຕັກແນວກິນເດີ ອັນນີ້ເດີ ເປີດ ເອົາ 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 ຈັບເອົາ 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 ເອົາປານີ້ ປານີ້ ໄປໃສ? ຂາຍເລກພະທານ ຊື້ຕຸ້ມຫ້ອງສາມຫ້ອງ ຫັ້ນນີ້. ເບິ່ງນີ້ ມັນຍັງຖືກມືເຈົ້ານີ້ລູກນີ້ ນີ້ໆ ແຫ້ງໆນີ້ ນີ້ ຈັບເອົາ ຈັບເອົາ ເອົາ ໃຫ້ອີກແລ້ວ ໃຫ້ອີກແລ້ວ. ງຸດຫງິດອີກແລ້ວ ຢືນ ຢືນ ຢືນເອົາ ເຮັດໄດ້ເລີຍ ໄດ້ ແພງ ແພງ ແພງ. ຮ້ອນບໍ່? ຢາກອາບນ້ຳບໍ່ຊະ? ເປັນໄຂ້ຢູ່ໄດ໋ລູກ. ແມ່ເປັນນ້ຳເດີ. ອາບນ້ຳບໍ່? ຮ້ອນບໍ່? ຖ່າຍຄລິບກະບໍ່ໄດ້ເປັນອັນຖ່າຍຄລິບແຫຼະພີ່ນ້ອງ. ເອົາ ບໍ່ໄດ້ເປີດນ້ຳບໍ່ຊະ? ໃຫ້ແອບໄວ້ອັນນີ້. ມີຄົນອັດນ້ຳໄວ້ແລ້ວ ບ້າແລ້ວ. ຖາມເດີ ໄປໄດ້ອັດໄວ້ ໄກ່ຕາຍໄດ້ຫຼາຍເທື່ອ. ເປີດແລ້ວມັນເຄາະເອງ ອັນນັ້ນໄດ້ ອັນນີ້ຊື້ພໍເນາະ. ໂອ້ຍ ເມື່ອຍເດ້ ເປັນໄຂ້ນີ້ ເມື່ອຍນະ. ເຈົ້າເຮັດແນວໃດເຈົ້າຈັກເຊົາແຕ່ລະເທື່ອ? ສັກຢາ. ອາບນ້ຳບໍ່ລູກ? ໄປ ໄປອາບນ້ຳໄປ ອາບນ້ຳນຳແມ່ໄປ. ຍ່າງໄປ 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 ຍ່າງໄປ. ປະ ພໍ່ໄປສົ່ງ ປະ ປະ ປະ. ຈະໄດ້ຈັ່ງມາຖາມມະນາວ ເບິ່ງໝູ່ນີ້ອາບນ້ຳກ່ອນໜ້ອຍໜຶ່ງ. ຄົນຢາກອາບນ້ຳອັນນີ້ ພຸ້ນ ເດີນກິນກ່ອນລູກ ພຸ້ນ ນ້ອງເພິ່ນກໍກິນອັນນີ້. ເອົາ ເອົາ ມັນກິນແລ້ວ ເອົາ. ຄົນຢາກອາບນ້ຳອັນນີ້ ນີ້ ໝູ່ນີ້ ຊູຍ່ານະແມ່ ບາດນີ້ໄດ້ອາບນ້ຳແລ້ວ ຊູ ເດ້ ໄດ້ອາບນ້ຳແລ້ວ. ຄົນຢາກອາບນ້ຳດອກ ອັນນີ້ຄັນຄາຍໜ້າຕາຫັ້ນນະເນາະລູກ. ເອົາໄປນັ່ງໂລດ. ອຸ້ຍຕາຍ ລົ້ມ ແມ່ແຖວຄໍກະແດງເບິດນະ. ເອີຍ ເຈົ້ານາຍຜູ້ໃຫຍ່ ເຈົ້ານາຍປູ່ຍ່າຊິເຫັນດາກຄົນ. ອາບໂລດລູກ ອາບໂລດ. ເອີ ເດີ ດີໃຈໄດ້ອາບນ້ຳ ເອີ ເດີ ໂອ້ ຍ່ຽວເດ້ ຍ່ຽວອອກແລ້ວ. ແກ້ອອກແລ້ວ ຍ່ຽວຕິ. ເອີ ຍ່ຽວເລີຍ ແກ້ອອກຈາກຍ່ຽວ ຮູ້ຈັກຄວາມແທ້ລູກ. ອັນນີ້ ເຮັດທີ່ນອນດູ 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 ເຮັດຈັ່ງໃດຢາກນອນນະ ເຮັດຈັ່ງໃດຢາກນອນນະ. ໄປ ດຽວໃຫ້ແມ່ເພິ່ນອາບນ້ຳໃຫ້ຈັກໜ້ອຍ. ອາບນ້ຳໃຫ້ອີ່ຫຼ້າກ່ອນເດີ ເດີ ຂ້ອຍຊິແລ້ວແລ້ວແຫຼະ. ໝາກໍມາເຊາະຢູ່ ໝາກະ ເດ້ ເບິ່ງເດີ. ໃຫຍ່ໄວເດີເນາະ. ມັນລອດຕາຍແລ້ວເດ້ໂຕນີ້. ໝາຍັງບໍ່ໃຫຍ່. ໂຕອັນຄູ່ມັນນະຕາຍ ໂຕຄູ່ມັນນະ. ແມ່ເພິ່ນຍັງໄປເຂົ້າຫ້ອງນ້ຳເດີ ຈັກໜ້ອຍກ່ອນ. ໄປຢູ່ເດີ. ພີ່ນ້ອງເອີຍເນາະ ມາບໍ່ນຳ ຄລິບນີ້ກະຊຸລະມຸນ ໝູນໄປໝູນມາແດ່ເດີທຸກຄົນ. ຫຍັງມາ ກະໄດ້ໂທຫາມະນາວວ່າ ຄະແນນວ່າເພິ່ນມາແຕ່ນາ ເພິ່ນມາສາກໂທລະສັບແຫຼະ ມາຫາແດ່ເດີວ່າ ເພາະວ່າມີເລື່ອງ ມີວຽກຊິລົມນຳ ກະເປັນຂ່າວດີຢູ່ພີ່ນ້ອງເອີຍເນາະ. ຂ່າວດີ ຂ່າວດີນະມື້ນີ້ນະ ເງິນຊື້ລົດໄຖກະມີ 45,000 ຄືເກົ່າ ແຕ່ວ່າມີຂ່າວດີອີ່ຫຼີ. ກະເປັນພໍ່ຮັກເນາະ ພໍ່ຮັກຕຸສິດພີ່ນ້ອງ ເພິ່ນບໍ່ອອກຊື່ອອກນາມ ເພິ່ນຢູ່ສະຫະລັດອາເມລິກາພຸ້ນແຫຼະ ເປັນພໍ່ຮັກຄົນທຳອິດທີ່ວ່າເພິ່ນຝາກມາ 15,000 ບາດນັ້ນແຫຼະ. ເພິ່ນກໍໄດ້ໂທມາມື້ເຊົ້ານີ້ເນາະ ພິ່ນໄດ້ໂທມາ ແລ້ວກະລົມກັນ ເວົ້າກັນເລື່ອງລົດໄຖມະນາວນີ້ແຫຼະເປັນຫຼັກເນາະ ເລື່ອງລົດໄຖນີ້ແຫຼະ. ເພິ່ນກະວ່າບໍ່ໃຫ້ຕົກມົກຕົກໃຈເລື່ອງລົດໄຖ ເພິ່ນກະຊິເບິ່ງໄປເລື້ອຍໆກ່ອນ ຈົນກວ່າວ່າຮອດວິດສົງການ ຫຼືວ່າພຸ້ນແຫຼະ ເດືອນ 5 ເດືອນ 5 ຈົນຊ່ວງຝົນຊິຕົກພຸ້ນແຫຼະເນາະ. ແລ້ວກະ ເພາະວ່າຄັນວ່າ ຄັນຕອນນີ້ມັນກະຍັງຂາດຫຼາຍຫັ້ນນະ ເພິ່ນກະບາງທີອາດຈະມີຜູ້ຫຼັກຜູ້ໃຫຍ່ໃຈບຸນຢາກຊ່ອຍເຂົ້າມາຫຼາຍທາງເດ້ ຊ່ອຍກັນຫັ້ນນະ ເພິ່ນກະເປີດໂອກາດໃຫ້ຫຼາຍຄົນເຮັດບຸນຮ່ວມກັນ. ແຕ່ວ່າຄັນວ່າມັນບໍ່ມີອີ່ຫຼີ ກະເພິ່ນກະຊິພິຈາລະນາບາດໜຶ່ງ ແຕ່ຕຸສິດເຊື່ອວ່າ ຄິດວ່າປີນີ້ນະໄດ້ແນ່ນອນ ລົດໄຖບໍ່ຕ້ອງເປັນຫ່ວງເນາະ ຕ້ອງເປັນຫ່ວງ ແລ້ວກະບໍ່ຕ້ອງກະວົນກະວາຍ ໃຫ້ເຊື່ອໃຈ ເພາະວ່າຂະໜາດງານດອງນີ້ ເງິນກີບໜຶ່ງບໍ່ມີ ເຮົາກະຍັງຈັດໄດ້ ອັນນີ້ກະຄືກັນ ມີແຕ່ໃຫ້ມະນາວເຮັດໜ້າທີ່ມະນາວ ຄືເວົ້າຫັ້ນແຫຼະ ຄືຜູ້ໃຫຍ່ເພິ່ນມັກ ຜູ້ໃຫຍ່ເພິ່ນແນະນຳ ທີ່ຜ່ານຂ້ອຍຫັ້ນແຫຼະ ປູກຜັກປູກຫຍ້າ ໃຫ້ເປັນຄົນດຸ ໃຫ້ເປັນຊາວໄຮ່ຊາວນາ ບໍ່ໃຫ້ຂີ້ຄ້ານ ບໍ່ໃຫ້ມັກໄປຫຼິ້ນ ໃຫ້ເຮັດຄືບອກຄືເວົ້າ ຕາມທີ່ຈຸດປະສົງທີ່ເພິ່ນບອກ ຄ້າຍໆກັບວ່າບັງຄັບນີ້ກໍບໍ່ແມ່ນເດ້ ຄືເພິ່ນຢາກໃຫ້ເປັນຄົນດີຄົນດຸເນາະ ເພາະວ່າໄດ້ລົດໄດ້ລາງໄປ ມັນຈະກຸ້ມຈັ່ງຫຸ້ມເນາະ ບໍ່ແມ່ນວ່າໄດ້ລົດໄປແລ້ວປະຖິ້ມ ບໍ່ຮັກສາ ເຮັດນາກໍຕາມມີຕາມເກີດ ຂາຍລົດຂາຍລາງ ຂາຍມູນຂາຍມ້າງກິນ ກໍສ່ຳວ່າບໍ່ມີປະໂຫຍດອີ່ຫຍັງ. ສິ່ງທີ່ເພິ່ນຕ້ອງການແຄ່ວ່າ ເຈົ້າກໍເຮັດໜ້າທີ່ເຈົ້າຕາມທີ່ເພິ່ນແນະນຳ ຜູ້ໄດ້ກໍໃຜໄດ້ ກໍເຈົ້າ ຊຸມເຈົ້າຄືເກົ່າໄດ້ ເຮັດນາໄດ້ກິນເຂົ້າຫຼາຍ ເຮັດເຂົ້າຫຼາຍກະຊຸມເຈົ້າເປັນຜູ້ໄດ້ກິນ ແມ່ເຈົ້າ ຜົວເຈົ້າ ນ້ອງເຈົ້າ ໄດ້ຂາຍກະຊຸມເຈົ້າ. ຂ້ອຍກັບຜູ້ໃຫຍ່ນີ້ບໍ່ໄດ້ໄປນັ່ງຂໍກິນນຳຊຸມເຈົ້າເດ້ ບໍ່ໄດ້ຖ້າວ່າ ຂ້ອຍຊື້ລົດໄຖໃຫ້ນີ້ ຕ້ອງມາແບ່ງໃຫ້ຂ້ອຍເດີ ປີລະ 20 ສອບ ປີລະ 50 ສອບ ບໍ່ແມ່ນແບບນັ້ນເນາະ. ທີ່ເວົ້າຢາກໃຫ້ເປັນຄົນດຸ ໃຫ້ເຂົ້າໃຈ ຝາກເມືອບອກແມ່ເຈົ້າ ຝາກເມືອບອກຜົວເຈົ້າ ອັນນີ້ຜູ້ໃຫຍ່ຝາກມາເດີ. ຊຸມເຈົ້າໄດ້ ກັບໃຜໄດ້ລົດໄຖກໍຊຸມເຈົ້າໄດ້ ບໍ່ແມ່ນຕູ້ສິດໄດ້ ບໍ່ແມ່ນຜູ້ໃຫຍ່ໄດ້ ໄດ້ເຂົ້າຫຼາຍກັບໃຜໄດ້ ຊຸມເຈົ້າໄດ້ກິນ ຊຸມເຈົ້າໄດ້ຂາຍ ໃຫ້ຄິດເຂົ້າໃຈແບບນັ້ນ. ເປັນຫຍັງເພິ່ນຈັ່ງບອກແນະນຳແຕ່ມັນສິ່ງທີ່ດີໆ ຜັກທີ່ປູກໃຜໄດ້ກິນ ຊຸມເຈົ້າໄດ້ກິນ ໃຜໄດ້ຂາຍ ຊຸມເຈົ້າໄດ້ຂາຍ ຕ່າງແຕ່ວ່າຊຸມເຈົ້າຈະມີນ້ຳໃຈມາໃຫ້ອ້າຍບໍ່ ຫຼືວ່າໃຫ້ ບໍ່ແມ່ນວ່າຊິມີແຕ່ອ້າຍຜູ້ທີ່ມີນ້ຳໃຈຕໍ່ເຈົ້າ ເຂົາບຸດດາເດ້ ຜູ້ອື່ນອີກເດ້ ເຂົາໄດ້ນັ້ນນີ້ເຂົາກໍຕ້ອນເຈົ້າ ຊຸມເຈົ້າຕ້ອງຄິດວ່າເຮົາມີຫຍັງຊິຕ້ອນໝູ່ຄືນແດ່ບາດນີ້ ບໍ່ແມ່ນວ່າເຮົາຊິຖ້າໃຫ້ແຕ່ໝູ່ຕ້ອນເຮົາ. ເພິ່ນຕ້ອນກັນແລ້ວ ຕ່າງຄົນຕ່າງຕ້ອນກັນເນາະ ປູກຜັກກໍເຊັ່ນກັນ ບໍ່ແມ່ນວ່າອ້າຍສິດແນະນຳແລ້ວກໍຊິປູກແຕ່ສ່ຳນີ້ ເຮົາຕ້ອງມີຄວາມຄິດເປັນຂອງຕົວເອງ ສ່ຳນີ້ແລ້ວເຮົາກໍຂະຫຍາຍອອກ ບໍ່ແມ່ນວ່າຖ້າໃຫ້ອ້າຍບອກ ມີແຕ່ວ່າບາງທີອ້າຍໄປເຫັນ ໂອ້ ບໍ່ໜ້າເຊື່ອວ່າມະນາວກັບຜົວກັບຄອບຄົວຊິເຮັດໄດ້ປານນີ້ ໂຕທີ່ວ່າອ້າຍບໍ່ໄດ້ບອກເດ້ ແນ່ເນາະ. ແຕ່ວ່າເປັນຂ່າວດີພີ່ນ້ອງ ມື້ນີ້ ແຕ່ກໍເພີ່ມເຕີມສ່ຳນີ້ເນາະ ເພີ່ມເຕີມອີກ ແຕ່ເປັນຂ່າວດີ ເຊື່ອໃຫ້ ຄິດວ່າ 80 ເປີເຊັນເນາະ 90 ເປີເຊັນນີ້ ຄິດວ່າໄດ້ແນ່ນອນແຫຼະປີນີ້ລົດໄຖ ແຕ່ວ່າບໍ່ຮູ້ວ່າຊິເປັນໂຕຖືກ ໂຕທຳມະດາ ຫຼືວ່າໂຕແພງ ແຕ່ຄືຄວາມຄິດຕູ້ສິດ ແລະກະມະນາວນີ້ ຄືໄດ້ເວົ້າກັນແລ້ວກັນໃນຄລິບ ທຸກຄົນກໍຮູ້ວ່າ ຖ້າວ່າເຮົາບໍ່ໄດ້ໂຕມັນແພງ ລາຄາມັນດີ ກະໂຕທຳມະດາເຮົາກໍເອົາເນາະ. ເພາະວ່າຕູ້ສິດສັງເກດນີ້ ຄົນມາສີເຂົ້ານີ້ ຫຼາຍຄົນກໍໃຊ້ແບບທຳມະດາໄດ໋ມະນາວ ແບບໂຕ 50,000 ປາຍນະ. ຂ້ອຍກໍໄດ້ສອບຖາມວ່າ ໃຊ້ງານໄດ້ຫຼາຍປີບໍ່? ໂອ້ຍ ລະດັບ 7-8 ປີ ຄະແນນວ່າເຮົາຮັກສາເປັນ 10 ປີກໍໃຊ້ງານໄດ້. ຄະແນນວ່າເຮົາຮັກສາ ປ່ຽນນ້ຳມັນເຄື່ອງ ປ່ຽນນ້ຳມັນລີນ ຮັກສາ ໃຊ້ແລ້ວກໍເກັບຮັກສານະ ໃຊ້ໄດ້ເຫິງ. ຖ້າໂຕທີ່ມັນດີ ຂອງແທ້ ຕໍ່ໃຫ້ວ່າຂອງແທ້ ໃຊ້ບໍ່ເປັນ ໃຊ້ຖິ້ມ ໃຊ້ເພໄປກະ ມັນກະບໍ່ດີຄືເກົ່າ ຢູ່ນຳເຮົາບໍ່ໄດ້ເຫິງຄືເກົ່າ. ຕາມນັ້ນພີ່ນ້ອງເອີຍເນາະ ຄິດວ່າປີນີ້ນະໄດ້ ຄັນໄດ້ໂຕດີນີ້ກະຍິ່ງຍິນດີ ໂຕລາຄາແພງຫັ້ນນະ ແຕ່ວ່າຄັນໂຕທຳມະດາກະເອົາເນາະ ແມ່ນບໍ່? ເອົາ. ອ້າວ ໃຫ້ດີໃຈເນາະ ດີໃຈຢູ່ຕິບັດນີ້? ດີໃຈຢູ່. ອ້າວ ມີຫຍັງຊິຝາກເຖິງຜູ້ຫຼັກຜູ້ໃຫຍ່ ພໍ່ແມ່ແຕ່ລະທ່ານເນາະ ໂດຍສະເພາະກະເດີ ເບິ່ງເນາະພີ່ນ້ອງ ມີນີ້ພໍ່ຮັກຕຸສິດ ທີ່ວ່າເພິ່ນບໍ່ອອກຊື່ອອກສຽງລຽງນາມເນາະ ຜູ້ເພິ່ນກໍ່ຕັ້ງຫັ້ນແຫຼະພີ່ນ້ອງ ເລື່ອງລົດໄຖ ແມ່ນ້ຳທິບ ພໍ່ລູ ພີ່ຍາ ແມ່ເລື່ອງ ແມ່ລັດ ແມ່ລັດ ແມ່ວຽງ ແມ່ຕິນາ ແມ່ຊາລາ ພີ່ຍານີ້ເວົ້າແຫຼະເນາະ ເວົ້າແຫຼະ ແມ່ບຸນເກີດ ພໍ່ສົມສະໜຸກ ຖາວອນ ໃຜອີກ ເບິດແລ້ວບໍ່? ຍັງຢູ່ນະ ບໍ່ຈື່ເນາະ ຫຼາຍເນາະ ຫຼາຍ ພີ່ອອດ ທີ່ຜ່ານໆມານະ ຫຼາຍຄົນພີ່ນ້ອງນະ ມີຫຍັງຊິຝາກເຖິງເພິ່ນ? ຝາກເຖິງຜູ້ຫຼັກຜູ້ໃຫຍ່ ຝາກໃຫ້ເພິ່ນໃຫ້ໂອກາດ ຂໍໃຫ້ເພິ່ນຢູ່ດີມີແຮງ ຝາກເຖິງຜູ້ຫຼັກຜູ້ໃຫຍ່ທີ່ຊ່ວຍເຫຼືອເຂົ້າມາ ຝາກໃຫ້ເພິ່ນຢູ່ດີມີແຮງ ຝາກເຖິງແມ່ທິບ ພໍ່ດູ ພີ່ອອດ ພີ່ຍາ ແມ່ວຽງ ແມ່ລັດ ແມ່ບຸນເຮືອງ ໃຜອີກບາດ? ແມ່ບຸນເກີດ ແມ່ບຸນເກີດ ພໍ່ສົມສະໜຸກ ຖາວອນ ຖາວອນ ແມ່ຕິນາ ແມ່ຕິນາ ພີ່ຊາລາ ພີ່ຊາລາ ແລ້ວກະພໍ່ຮັກເນາະ ພໍ່ຮັກ ທີ່ວ່າເພິ່ນບໍ່ອອກຊື່ ທີ່ບໍ່ອອກຊື່ອອກສຽງ ຂໍໃຫ້ເພິ່ນຢູ່ດີມີແຮງ ທີ່ເພິ່ນຊ່ວຍເຫຼືອກັນມາ ສາທຸ ໃຫ້ເພິ່ນລ່ຳລວຍ ລ່ຳລວຍ. ເອົາ ຄລິບນີ້ກະຊິປະມານນີ້ເນາະ ເອົາລູກກ່ອນພີ່ນ້ອງເອີຍ ໂມນີ້ເປັນໄຂ້ ແມ່ອາບນ້ຳໃຫ້ ຕຸສິດເອງກະຍັງບໍ່ໄດ້ເຊົາຊ້ຳນີ້ນະ ຢ້ານໄດ້ໄປສັກຢາອີກມື້ແລງເນາະ ສັກແຕ່ເຊົ້າພຸ້ນແຫຼະ. ເອົາ ສະບາຍດີເດີພີ່ນ້ອງ.